ສະບາຍດີທ່ານຜູ້ຊົມ, ສຳລັບມື້ນີ້ຂ້າພະເຈົ້າຊິມາແນະນຳການປ່ຽນພາບພື້ນຫຼັງເນາະ ຂອງແອັບພລິເຄຊັນ ເຊັ່ນວ່າ WhatsApp ເນາະ Messenger WhatsApp ແລະ ອື່ນໆເນາະ. ເຊິ່ງວິທີການປ່ຽນພາບພື້ນຫຼັງນັ້ນຊິມີວິທີການແບບໃດ? ເຊິ່ງເລີ່ມຈາກທີ່ເຄີຍເປັນເນາະ ຈະເປັນພື້ນສີຂາວນີ້ ເຮົາຈະປ່ຽນໃຫ້ເປັນພາບເງົາຂອງເປັນພື້ນ ເປັນຮູບພາບເນາະ. ຊິມີວິທີການແບບໃດ? ມາເລີ່ມກັນເລີຍ. ທຳອິດເນາະ ໃຫ້ທ່ານເຂົ້າມາທີ່ແອັບພລິເຄຊັນ ຄື Play Store ນີ້ເນາະ, ຄລິກເຂົ້າໄປ ແລ້ວເສີດຄຳວ່າ Designer Tool ເນາະ. ອັນນີ້ຂຶ້ນມາໂຕທຳອິດເນາະ Designer Tool ຄລິກເຂົ້າໄປ ແລ້ວຕິດຕັ້ງເນາະ, ຄລິກຢູ່ທີ່ຕິດຕັ້ງ ຫຼືວ່າ Install ຄລິກເຂົ້າໄປ ລໍຖ້າດາວໂຫຼດແປັບໜຶ່ງ. ກຳລັງຕິດຕັ້ງ. ໂອເຄ ຕອນນີ້ຕິດຕັ້ງໄດ້ແລ້ວເນາະ. ຫຼັງຈາກນັ້ນໃຫ້ທ່ານມາຄລິກທີ່ເປີດ Open ເຂົ້າມາ, ມັນຈະມີໜ້າຕາຂອງໂຕ 8x8 ເນາະ. ເຮົາມາຄລິກທີ່ Mockup Overlay ນະ ຕົວນີ້ Turn on ມາຄລິກທີ່ອະນຸຍາດ ປຶບ ກັບຄືນມາ. ຫຼັງຈາກນັ້ນເຮົາມາຄລິກຕົວນີ້ ເພາະວ່າຮູບໂທລະສັບເຮົາເປັນຮູບຊົງຕັ້ງເນາະ ບໍ່ແມ່ນຮູບຊົງນອນ ເປັນຮູບຊົງຕັ້ງ. ເຮົາມາຄລິກບວກ ປຶບ ມາເລືອກທີ່ Gallery ມາເລືອກທີ່ຮູບ ແລ້ວແຕ່ຮູບທ່ານເດີ. ສົມມຸດເຮົາຊິມາເອົາຮູບນີ້. ຫຼັງຈາກນັ້ນ ທ່ານເຫັນບໍ່ ມັນຈະມີຮູບພາບທາງຫຼັງເປັນເບີໆເນາະ. ເຮົາມາເລືອກທີ່ນີ້ Opacity ນີ້ຄືການປັບຄວາມຄົມເນາະ ຄວາມຊັດຂອງຮູບ. ເຮົາຊິເພີ່ມຫຼາຍ ມັນກໍຊິເຫັນແຈ້ງຂຶ້ນ ແຈ້ງຂຶ້ນ. ຊິເລືອກປະມານ 30 ເປີເຊັນ. ຫຼັງຈາກນັ້ນກະລອງມາເປີດແອັບພລິເຄຊັນເຮົາເບິ່ງເນາະ WhatsApp Facebook ເນາະ ຈະສັງເກດເຫັນວ່າເປັນເງົາຢູ່ທາງຫຼັງ ຈະເປັນສີແບບນີ້. ຖ້າວ່າຕ້ອງການປັບໃຫ້ມີຄວາມເຂັ້ມເພີ່ມ 50 ເປີເຊັນ ໂອເຄ ມັນກໍຊິເຫັນແຈ້ງຂຶ້ນເນາະ ເຫັນແຈ້ງຂຶ້ນ. ຖ້າວ່າທ່ານມີຮູບທີ່ຂະໜາດໃຫຍ່ກວ້າງ ກໍສາມາດເພີ່ມໄດ້ໃຫ້ເຕັມຈໍໄດ້ເລີຍເນາະ. ອັນນີ້ຄືສົມມຸດ ໂອເຄເນາະ. ນີ້ຄືວິທີງ່າຍໆເນາະ ສາມາດນຳໄປໃຊ້ໄດ້ໃນໂທລະສັບຂອງທ່ານເນາະ. ໂອເຄເນາະ ສຳລັບຄລິບນີ້ກໍຈົບພຽງເທົ່ານີ້. ຂອບໃຈສຳລັບທຸກທ່ານທີ່ໃຫ້ການຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ລາໄປພຽງເທົ່ານີ້ເນາະ. ສະບາຍດີ.